ແລ້ວທັກທາຍສະບາຍດີ ມື້ນີ້ເຮົາຊິມາປອກເປືອກໄມ້ພີ່ນ້ອງເອີຍເນາະ ສະເພາະວ່າຊິເຮັດຕູບພີ່ນ້ອງ ຕູບຢູ່ໃນສວນມັນຂ້ອຍກະຊິຢູ່ບໍ່ໄດ້ແລ້ວພີ່ນ້ອງ ມັນຜຸພັງແລ້ວ. ຫຼັງຈາກນັ້ນກໍພາເມຍໄປຕັດໄມ້ປະມານ 20 ປາຍກວ່າລຳພີ່ນ້ອງເນາະ. ເວລາຊິເຮັດມັນພຽງພໍຫຼືບໍ່ເນາະ ຄັນບໍ່ພຽງພໍກໍຊິມາຕັດໄມ້ອີກເນາະພີ່ນ້ອງເນາະ. ມື້ນີ້ກໍປອກກໍງ່າຍໆ ພີ່ນ້ອງເອີຍ ຍາມນີ້ກໍຍາມຝົນຕົກກໍງ່າຍເດ້ພີ່ນ້ອງເອີຍ. ນີ້ກໍຄືໄມ້ຕີນມັນອາດຈະຍາກໜ້ອຍໜຶ່ງເນາະ ແຕ່ວ່າກໍໄຄຢູ່ເນາະ ຍາມຝົນຕົກນີ້ເນາະພີ່ນ້ອງເນາະ. ນີ້ກໍຄືເຮົາປອກ ກຳລັງປອກແຫຼະ ປອກອອກເບິດເປືອກຂອງມັນພີ່ນ້ອງເອີຍ ສະບາຍຊິເຮັດແລ້ວໃຫ້ມັນງາມ. ໄມ້ກໍໄມ້ຍາມນີ້ກໍສະບາຍ ຕັດກໍອ່ອນ ປອກກໍງ່າຍພີ່ນ້ອງເອີຍ. ນີ້ ຈະໄປຕີແມງອີກ ໂອ້ຍ ແມງກໍບັງໜ້າກ້ອງພີ່ນ້ອງເອີຍ. ນີ້ໄປໄລ່ແມງອີກເນາະ ບໍ່ແມ່ນໄປຕີເດີ ໄປໄລ່ແມງ ກໍມາຫາແມງແລ້ວ ຢາກຢູ່ ຢາກອອກກ້ອງເນາະພີ່ນ້ອງເນາະ. ນີ້ກໍໄລ່ແມງແລ້ວກໍສາມາດບິນອີກພີ່ນ້ອງເອີຍ. ຂ້າພະເຈົ້າກໍກຳລັງຊິກໆໆອອກເນາະ ເປືອກໄມ້ພີ່ນ້ອງເອີຍ. ນີ້ກໍຄືລອງອອກເປືອກໄມ້ໝົດ ກະໄມ້ກະຂ້ອຍລອງອອກນີ້ກະແມ່ນສຸດທ້າຍ ລຳສຸດທ້າຍເດ້ພີ່ນ້ອງ. ເອົາ ຜູ້ໃດກະເຄີຍເຮັດຄືຂ້ອຍກະຄອມເມັນມາເດີພີ່ນ້ອງເດີ. ສຳລັບຂ້ອຍເຮັດກະປະມານນີ້ລະພີ່ນ້ອງເອີຍ. ຫຼັງຈາກ ຫຼັງຈາກນັ້ນລະກະຊິໄປປອກອອກເບິດ. ນີ້ກໍຄືສະເພາະມັນກະຊ້າໜ້ອຍໜຶ່ງເນາະ. ຄລິບນີ້ກະຍາວໄປເຕີບເດ້ພີ່ນ້ອງເອີຍ ແຕ່ວ່າຂ້ອຍກະເລື່ອນໃຫ້ມັນໄປໄວໆເນາະພີ່ນ້ອງເນາະ. ມັນຍາວເຕີບນະພີ່ນ້ອງ ປະຢັດເວລາແດ່. ເອົາ ຄລິບນີ້ຖ້າມີປະໂຫຍດກໍຝາກກົດໄລ້ກົດແຊພີ່ນ້ອງເອີຍເນາະ. ກໍຄືຜູ້ໃດເຄີຍເຮັດຄືຂ້າພະເຈົ້າເຮັດເລົ້າເຂົ້າບໍ່ ຫຼືວ່າເຮັດຕູບເຮັດເຮືອນ ກະແບບນີ້ລະພີ່ນ້ອງເອີຍ. ເຮົາບໍ່ມີເງື່ອນໄຂເນາະ ບໍ່ມີທຶນບໍ່ມີຮອນເນາະພີ່ນ້ອງເນາະ. ຖ້າມີທຶນຮອນກະເຮັດຄືຂ້າພະເຈົ້າ ກັບເອົາຈັກກັບມາປາດ ຫຼືວ່າຈ້າງເຂົາເນາະ. ແຕ່ວ່າຂ້ອຍເອົາໄມ້ນີ້ລະພີ່ນ້ອງເອີຍ ລອງອອກເປືອກມັນກະຊິເຮັດໄມ້ກົມນີ້ລະ ຊິເຮັດຕູບເຮັດຖຽງພີ່ນ້ອງ ຢູ່ສວນມັນ. ເອົາ ຄລິບນີ້ຝາກ ນີ້ທຸກຄົນເອີຍ ເບິດ 20 ໂຕ 20 ປາຍໂຕ ໄມ້ເບິດແລ້ວ ລອກອອກເປືອກມັນ ຊິເຮັດຕູບ. ມາລຸ້ນນຳກັນວ່າຄລິບຕໍ່ໄປມັນຊິເປັນແນວໃດເນາະພີ່ນ້ອງເນາະ. ເຈົ້າ ທັກທາຍສະບາຍດີ ມື້ນີ້ເຮົາກະໄດ້ແບກໄມ້ພີ່ນ້ອງ ນີ້ໄປກະຄືໄປຢູ່ສວນມັນເຂົາເຈົ້າເດີພີ່ນ້ອງເດີ ຂໍຜ່ານສວນມັນເຈົ້າ.